ຈົ້າ ກໍຂໍສະບາຍດີເນາະ. ມື້ນີ້ກໍຈະມາຕອບຄຳຖາມໃຫ້ນ້ອງໆທີ່ຖາມກັນເຂົ້າມາ ກ່ຽວກັບການແຊວິດີໂອໃນໜ້າເຟສບຸກ ແຊໃຫ້ເປັນຈໍໃຫຍ່ຈັ່ງຊີ້ນະ ແລະ ເຂົາເຈົ້າມີວິທີການແນວໃດເນາະ. ມື້ນີ້ຂ້ອຍກໍຈະມາບອກເທັກນິກເລັກໆນ້ອຍໆເນາະ. ກ່ອນອື່ນກະຕ້ອງເຂົ້າມາທີ່ກູໂກ ແຕ່ຂ້ອຍຈະມາເອົາລິງແປັບດຽວ. ຂ້ອຍຈະກັອບ ຫາລິງມາກັອບໄວ້. ດຽວຂ້ອຍຈະເອົາລິງນີ້ແປະໄວ້ລຸ່ມວິດີໂອຂອງຂ້ອຍເອງ. ໃຫ້ນ້ອງໆເຂົ້າມາກູໂກກໍໄດ້ເນາະ ຫຼືວ່າໂຄມກໍໄດ້ເນາະ, ແຕ່ຂ້ອຍຈະມາເຂົ້າໂຄມເພື່ອມັນສະດວກກວ່າ. ໂອເຄ ຖ້ານ້ອງໆຄລິກລິງລຸ່ມວິດີໂອຂອງອ້າຍເນາະ, ນ້ອງໆກໍຈະເຫັນໜ້າຕາຈັ່ງຊີ້ເນາະ. ແລ້ວໃຫ້ນ້ອງໆຢາກແຊວິດີໂອໃດຢູ່ໃນຢູທູບ ໃຫ້ນ້ອງໆໄປເອົາລິງໃນຢູທູບມາເລີຍເນາະ. ຍົກຕົວຢ່າງ ຂ້ອຍຈະໄປເອົາລິງຢູທູບຂອງຂ້ອຍເອງເນາະ ມາແຊລອງເບິ່ງ. ຂ້ອຍຈະເຂົ້າມາກັອບປີ້ເອົາລິງເນາະ ແຊຜ່ານໂທລະສັບມືຖື. ຕົວຢ່າງ ຂ້ອຍຈະເຂົ້າມາຊ່ອງຂອງຂ້ອຍເອງເນາະ. ຂ້ອຍຈະເອົາລິງໂຕໃດໂຕໜຶ່ງເນາະ. ຍົກຕົວຢ່າງ ຂ້ອຍຈະເອົາລິງອັນສອນເຕີມເກມຟຣີຟາຍເນາະ. ຂ້ອຍກໍຈ້ຳເຂົ້າມາ. ຫຼັງຈາກຈ້ຳເຂົ້າມາແລ້ວ ຈະສັງເກດເຫັນອັນບ່ອນຄຳວ່າແຊນີ້ເນາະ, ແລ້ວກະເອົາມືຈິ້ມລົງໄປ ແລ້ວກະຈະມາສັງເກດເຫັນຄຳວ່າຄັດລອກລິງເນາະ, ແລ້ວກະເອົາມືແຕະລົງໄປຄັ້ງດຽວ ມັນກໍຈະຄັດລອກຮຽບຮ້ອຍ. ບາດນີ້ເຮົາກໍຈະມາເຂົ້າໜ້າຕາຂອງອັນນ່າ ໂຄມນີ້ເລີຍ ທີ່ອັນນ່າ ເວັບໄຊທີ່ນ້ອງໆຄລິກເຂົ້າມາເນາະ, ແຕ່ນ້ອງໆ ເພື່ອຄວາມສະດວກ ນ້ອງໆຕ້ອງກັອບປີ້ອັນນ່າ ລິງຂອງວິດີໂອກ່ອນເນາະ, ຈັ່ງຄລິກເຂົ້າໜ້າເວັບໄຊທີ່ອັນນ່າ ລຸ່ມວິດີໂອຂອງອ້າຍປະໄວ້ເນາະ, ແລ້ວກະຈະມາວາງໃສ່ເລີຍ. ຫຼັງຈາກວາງແລ້ວ ມັນຈະປະເມີນຜົນ. ໂອເຄ ຫຼັງຈາກນີ້ກະສຳເລັດເນາະ. ຖ້າມັນປະເມີນຜົນແລ້ວ ກະລອງມາສັງເກດເບິ່ງວ່າ ຈໍມັນຈະໃຫຍ່ນີ້ ນ້ອງໆສັງເກດເຫັນບໍ່ວ່າຈໍມັນຈະໃຫຍ່? ຖ້າແຊໃນເຟສບຸກກະຈໍມັນຈະໃຫຍ່ແນວນີ້ເລີຍເນາະ ຢູ່ໃນເຟສບຸກເນາະ. ແລ້ວກະໃຫ້ນ້ອງໆກັບມາຈິ້ມໂຕນີ້ນີ້ ໂຕຄັດລອກນີ້ ໂຕທີ່ອ້າຍອັນຂອບສີຕອງກຸຍອ່ອນ ສີນີ້ໄວ້ນີ້ ແລ້ວກະໃຫ້ຄັດລອກ. ຫຼັງຈາກນັ້ນໃຫ້ນ້ອງໆມາທີ່ເຟສບຸກເລີຍບາດນີ້ ເຂົ້າເຟສບຸກເລີຍ ແຕ່ຂ້ອຍຈະລອງເຂົ້າເລີຍ ແລ້ວກະເຂົ້າມາທີ່ອັນນ່າ ບ່ອນເຮົາຈະໂພສ ຂຽນໂພສລົງທຳມະດາ. ຫຼັງຈາກນັ້ນກະເອົາມືແຕະ ແລ້ວກະວາງລິງທີ່ເຮົາກັອບມາເມື່ອກີ້ນີ້ນະ ແລ້ວກະວາງລົງໄປເລີຍ ແລ້ວກະລໍຖ້າແປັບດຽວ. ແລ້ວກະກົດແຊເລີຍ ກົດແຊເລີຍ. ຖ້າແຊແລ້ວມັນຈະເປັນຈໍໃຫຍ່ຈັ່ງຊີ້ເລີຍເນາະ. ມັນຈະເປັນຈໍໃຫຍ່ ເວລາຄົນມາກະຄລິກເຂົ້າໄປ ຈະ ເຫັນເລີຍ. ໂອເຄ ມາຮອດນີ້ກະຂໍຂອບໃຈເນາະ ສຳລັບຜູ້ທີ່ເຂົ້າມາເບິ່ງ ທີ່ເຂົ້າມາຖາມໃນແຟນເພຈຂອງເກມ. ຂໍຂອບໃຈສຳລັບການຕິດຕາມ. ຄລິບນີ້ກະຂໍຈົບພຽງເທົ່ານີ້.